ກ່ອນເຮັດໃຫ້ຈິດໃຈດີໆ, ກຳລັງເຮັດໃຫ້ຕັ້ງໃຈ, ຫຼັງເຮັດແລ້ວໃຫ້ເຮົາດີໃຈ. ສາມຢ່າງນີ້ເພິ່ນຮ້ອງວ່າເຈດຕະນາ. ໃນຂະນະດຽວກັນ ຄຳວ່າບຸນ ດີໃຈ, ເບີກບານໃຈ, ເອີບອີ່ມໃຈ, ລື່ນເລີງບັນເທີງໃຈ, ເວົ້າງ່າຍໆວ່າມ່ວນໃນການເຮັດ. ຄັນເຮັດນຳ ໄປເຮັດໄປນຳ ເສົ້າໄປນຳ ຄຶດຮ້າຍໄປນຳ ຄຶດນັ້ນຄຶດນີ້ໄປ ເຮັດພັນກໍໄດ້ແຕ່ໜຶ່ງນະ ເຮັດພັນກໍໄດ້ແຕ່ໜຶ່ງ. ອັນນີ້ຄັນເວົ້າລັກສະນະຂອງບຸນເດ້. ສະນັ້ນຍາມໃດກໍຕາມ ຄູບາກໍຊິຢ້ຳອີກ ຫາກໍເວົ້າໄປໄດ້ສອງສາມມື້ນີ້ແຫຼະ ສາມສີ່ມື້ເນາະ ເວົ້າອີກ. ຂາຍຫຍັງກໍຕາມ ແມ່ອອກຄ້ຳຢູ່ວັດນີ້ນະ ຂາຍຫຍັງກໍຕາມ ຍາມໄຫວ້ພະຮັບສິນ ຍາມມາອຸທິດ ຍາມມາຖວາຍ ຕ້ອງຕັ້ງໃຈ ຕ້ອງມາ. ຂາຍຫຍັງກໍຢ່າ ປະໄວ້ໂລດ ໝໍ້ຢາກໄໝ້ກໍຢ່າມັນ ບໍ່ຊັ້ນກໍມອດໄຟໄວ້ ໃຫ້ມາອະທິຖານສາກ່ອນ. ທຳທານບໍ່ປາດຖະໜາ ເຈົ້າຊິເອົາຫຍັງເປັນທີ່ເພິ່ງ ເພິ່ນຍັງວ່ານີ້ ມີແຕ່ປາດຖະໜາບຸນ ບໍ່ຄິດກໍ່ໄວ້ ຊິໄປໄດ້ຢູ່ຫ້ອງໃດ. ສ່ວນໃຫຍ່ເຮົາມາຕາຍບັດຈອດ ບັດຮອດຍາມເຮັດ ເອົາໂລດ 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 ມັນກໍໄດ້ຢູ່ ໃຜເຮັດກໍໄດ້ ມີແຕ່ເຈົ້ານັ້ນລະບໍ່ໄດ້. ເຂົາເຈົ້າອະທິຖານໄປຮອດດວງດາວແລ້ວ ເຈົ້າຂອງຍັງຄົນປາແດກ ຄົນຕຳບັກຫຸ່ງຢູ່ ກໍຊິໄດ້ແຕ່ຕຳບັກຫຸ່ງນັ້ນແຫຼະ. ເຂົາເຈົ້າອະທິຖານ ຂໍໃຫ້ຂ້າພະເຈົ້າມີຄວາມສຸກ ຄວາມຈະເລີນ ມີສະຕິປັນຍາຍານໃນຊາດນີ້ຊາດໜ້າ ຢ່າເປັນຄົນທຸກຍາກເຂັນໃຈ ໄຮ້ຊັບປັນຍາ. ເຂົາເຈົ້າອະທິຖານໄປແລ້ວຮຽບຮ້ອຍ ເຈົ້າຂອງຍັງຄົນຕຳບັກຫຸ່ງຢູ່. ສຳຄັນຢູ່ເດ້ ບຸນມັນສຳພັນກັນ ຢ່າໄປຖືເບົາ ເອົາຕາມຕົງ ຢ່າໄປຖືເບົາ. ຄືຄູບາເວົ້າເລື່ອງອະທິຖານ ທຸກຄັ້ງ ເອົາງ່າຍໆ ພະບໍ່ມີສິດທີ່ຊິເອົາພອນໃຫ້ໃຜ ພະບໍ່ມີສິດທີ່ຊິເອົາພອນໃຫ້ໃຜ. ຂໍໃຫ້ຕຸແມ່ອາຍຸໝັ້ນຂວັນຍືນ ຕຸແມ່ບໍ່ຢາກອາຍຸຍືນເດ້ຊັ້ນ. ຫຼາຍຄົນໃນປະຫວັດສາດນີ້ ມີຫຼາຍຄົນທີ່ບໍ່ໄດ້ຢາກຕາຍກໍບໍ່ໄດ້ຕາຍ. ເພາະຫຍັງ? ເພາະຖືກຄຳສາບໃຫ້ເຈົ້າເປັນອະມະຕະ ແຕ່ເປັນອະມະຕະດ້ວຍຄວາມທຸກ. ບໍ່ໃຫ້ເຈົ້າຕາຍເລີຍນະ ຖືກສາບ ຖືກພະກິດສະນະສາບນະ ຂໍໃຫ້ເຈົ້າເປັນອະມະຕະ. ຖ້າເພິ່ນໃຫ້ເລືອກວ່າຜູ້ໃດທີ່ຍັງບໍ່ທັນຕາຍໃນໂລກນີ້ນະ ໃນປະຫວັດສາດຂອງເຮົາມານີ້ ຖ້າໃຫ້ໄລ່ລຽບລຽງມາ ມີທັງຫະນຸມານ ມີທັງຜູ້ໃດເດ້ ທີ່ໄດ້ຮັບພອນທີ່ໃຫ້ເປັນອະມະຕະ. ເພາະວ່າຖ້າເຮົາເຊື່ອເລື່ອງບຸນສິນກິນທານ ກໍຕ້ອງເຊື່ອເລື່ອງພອນເລື່ອງອັນໃດ ຄືນາງຜຸດສະດີແມ່ນບໍ່? ຄືນາງຜຸດສະດີ ລາວກໍຂໍພອນ ນາງບຸດສະດີ ບໍ່ແມ່ນວ່າຂໍພອນ ລາວເອົາບຸນຂອງລາວ ລາວອະທິຖານເອົາ ຂ້ອຍປາດຖະໜາແບບນີ້ແບບນີ້ ຍາມເມື່ອຂ້ອຍໄປເກີດຢູ່ໃນໂລກມະນຸດ ຂໍໃຫ້ໂຊກຍິ່ງລົ້ນ ໄດ້ໄປຊົນເພິ່ງພະຍາ ເປັນທິດາເຈົ້າຟ້າ ສະໜຸກກໍ່ກອງກຸສົນ ບຳເພັນຕົນໃຫ້ປາກົດ ໃຫ້ປະໂຫຍດຜົນຄົນຍ້ອງ. ລາວອະທິຖານເອົາ ພຽງແຕ່ວ່າພະອິນເດ້ ສຳລັບພະອິນມີແຕ່ວ່າ ຂໍໃຫ້ຄວາມປາດຖະໜາຂອງເຈົ້າຈົ່ງສຳລິດຜົນ ແຄ່ນັ້ນ. ບໍ່ແມ່ນວ່າພະອິນຂໍໃຫ້ເຈົ້າມີຍົດມີນັ້ນມີນີ້ ບໍ່ແມ່ນເດ້. ເຮົານີ້ອະທິຖານເອົາ ແຕ່ເຮົາຄາແຕ່ຕຳບັກຫຸ່ງເວີຍ. ນີ້ລະມັນກໍ ສະນັ້ນ ຄັນອະທິຖານລອງແມ້ ລອງເຮັດຄັກໆແມ້ ເກີດຈັ່ງໃດ? ເອົາງ່າຍໆຊະ ເຮັດບຸນຮ່ວມກັນຢູ່ນີ້ ເກີດຜູ້ໃດຜູ້ໜຶ່ງອະທິຖານເຂົ້າໄປຄັກໆ ຖືກ ພວບ 1,500 ລ້ານນີ້ ແມ່ອອກແກ້ວຖືກປຶບນີ້ນະ ສະບາຍໄປນຳກັນເບິດພຸ້ນເດ້ນີ້ນະ. ແມ່ນແທ້ ອັນນີ້ຄາແຕ່ຕຳບັກຫຸ່ງເວີຍ. ຈັກຊິວ່າຈັ່ງ ອ້າວ ປີໃໝ່ຟ້າໃໝ່ຈັ່ງໃດກໍດີ ຕະຫຼອດການເຮັດບຸນມາ 2025 ມາປັດຈຸບັນ ອັນໃດທີ່ເປັນບຸນກຸສົນເນາະ ອັນໃດທີ່ເປັນບຸນກຸສົນກໍໃຫ້ສະທ້ອນຍ້ອນຫາມາສູ່ຍາດໂຍມເບິດທຸກຜູ້ທຸກຄົນ ໃຫ້ຢູ່ເຢັນເປັນສຸກໃນຕະຫຼອດປີ 2026 ບໍ່ເຈັບ ບໍ່ໄຂ້ ບໍ່ປ່ວຍ ໂຊກໝານລ່ຳລວຍ ໂຊກລາບສິ່ງໜຶ່ງປະການໃດ ດວງເງິນດວງທອງ ຫຼື ຊັບສິນ ໂພຄະຊັບສົມບັດ ໜ້າທີ່ການງານ ທຸກສິ່ງທຸກປະການ ກໍໃຫ້ບັງເກີດຂຶ້ນແກ່ເຮົາຕະຫຼອດປີ 2026 ນີ້ດ້ວຍເຖີດ. ສາທຸ. ຄາລະວະ.